ທຸກຄົນ ດຽວນີ້ນີນາມາຮອດບ້ານແລ້ວເດີ ຫາກັບມາຮອດເມື່ອກີ້ນີ້ ເມື່ອຍແທ້ເມື່ອຍວ່າເນາະ. ອັນນີ້ກໍເປັນນ້ຳຂອງຢູ່ບ້ານ ນ້ຳຂອງແຫ້ງຊ່ວງນີ້ນະ ເພາະວ່າເປັນຊ່ວງລະດູແລ້ງ ນ້ຳຂອງຈະແຫ້ງ. ແລ້ວກໍມາເບິ່ງພໍ່ ເພາະວ່າພໍ່ຢູ່ບ້ານຜູ້ດຽວ ແລ້ວເພິ່ນໂທມາວ່າເພິ່ນບໍ່ສະບາຍ ແລ້ວກໍມາເຫັນເມື່ອກີ້ນະ ຕົກໃຈແທ້ວ່າ ຄີງ ແລ້ວກໍໜ້າຕາເພິ່ນຫັ້ນ ຕົນໂຕເພິ່ນບວມໄປໝົດ. ເພິ່ນວ່າມື້ວານມື້ກ່ອນນີ້ຍ່າງແທບຈະບໍ່ໄດ້ ເພາະວ່າແຂ້ງຂາ ແລ້ວກໍໜ້າຕາບວມໝົດ. ແລ້ວເບິ່ງມື້ອື່ນມື້ຮືໜ້າຈະພາເພິ່ນໄປໂຮງໝໍເນາະ ໄປເຊັກສຸຂະພາບ ໄປກວດຄືນເບິດວ່າເປັນນຳຫຍັງແທ້ເນາະທຸກຄົນ. ເມື່ອຍຂະໜາດຕອນນີ້ນະ. ມາຮອດບ້ານແລ້ວເດີ. ອັນນີ້ກໍເປັນນ້ຳຂອງ ນ້ຳແຫ້ງຊ່ວງນີ້ນະ ເພາະວ່າເປັນຊ່ວງລະດູແລ້ງ. ຖ້າເປັນລະດູຝົນພຸ້ນລະ ນ້ຳຈັ່ງຊິຂຶ້ນ. ອັນນີ້ກໍເປັນນ້ຳຂອງເດີ ຢູ່ໝູ່ບ້ານນີ້ຕິດນ້ຳຂອງທຸກຄົນ. ຈື່ໄດ້ບໍ່ ມຸມບັນຍາກາດເກົ່າໆທີ່ເຄີຍໃຫ້ເບິ່ງ ແຕ່ວ່າຕອນນີ້ນ້ຳແຫ້ງ ເພາະວ່າເປັນຊ່ວງລະດູແລ້ງ ນ້ຳຈະແຫ້ງ. ຖ້າເປັນລະດູຝົນແມ່ນນ້ຳຂຶ້ນຖ້ວມໝົດແຫຼະແຖວນີ້. ນີ້ກໍເປັນເຮືອເອົາໄວ້ຫາປາໝູ່ບ້ານ. ຊ່ວງນີ້ເປັນຊ່ວງລະດູແລ້ງ ນ້ຳແຫ້ງ.